ຕາເວັນໃກ້ຈະຕົກດິນແລ້ວພີ່ນ້ອງເອີຍ ງາມຂະໜາດເລີຍ ສຸດຍອດແຮງ. ຕັດພາບມາອີກທີກໍຈະເປັນບັນຍາກາດຍາມແລງທີ່ບ້ານຈອມດອຍຫ້ວຍເດື່ອເດີພີ່ນ້ອງເອີຍ ບັນຍາກາດທີ່ບ້ານຈອມດອຍຫ້ວຍເດື່ອນັ້ນເອງພີ່ນ້ອງ. ໂອ້ໂຫ ງາມຂະໜາດເລີຍພີ່ນ້ອງ ທ້ອງຟ້ານີ້. ເມື່ອກີ້ງາມກວ່ານີ້ພີ່ນ້ອງເອີຍ ແຕ່ວ່າທີນີ້ມືດໄປໜ້ອຍໜຶ່ງລະ. ນີ້ທາງນີ້ກໍຍັງງາມຢູ່ ນີ້ ມາໂຕໃສ່ 0.5 ມັນກໍເລີຍບໍ່ຄ່ອຍເຫັນດີປານໃດ. ປະມານນີ້ເລີຍ ບັນຍາກາດຍາມແລງທີ່ບ້ານຈອມດອຍຫ້ວຍເດື່ອ ໝໍຊິຄ່ຳແລ້ວພີ່ນ້ອງເອີຍ ເລີ່ມມືດໄປລະ. ນັ້ນນີ້ກໍຈະເປັນເຮືອນບ່າວໂຕນັ້ນເອງ. ນີ້ໝູ່ບ່າວໂຕກະໃຫຍ່ສ່ຳນີ້ແຫຼະເດີພີ່ນ້ອງນີ້ ໃຫຍ່ສ່ຳນີ້ແຫຼະ. ຕັດພາບມາອີກທີກໍເປັນເວລາ 12 ໂມງ 20 ນາທີພີ່ນ້ອງເອີຍ ເປັນບັນຍາກາດຕອນທ່ຽງ. ຫຼັງຈາກທີ່ວ່າບ່າວໂຕພາພີ່ນ້ອງໄປເຈີກັນຢູ່ທີ່ໄຮ່ພີ່ນ້ອງເອີຍ ຢູ່ທີ່ສວນມັນຕົ້ນລະ. ດຽວນີ້ນັ້ນບ່າວໂຕກໍກຳລັງເອົາມັນລົງໄປຂາຍນັ້ນເອງ. ເປັນບັນຍາກາດຕອນທ່ຽງກັນລະ ຍັງບໍ່ທັນໄດ້ກິນເຂົ້າທ່ຽງເທື່ອ ຫິວເຂົ້າລະພີ່ນ້ອງເອີຍ. 12 ໂມງ 1 ໂມງຫຍັງລະ ແດດກໍຮ້ອນຄັກເລີຍມື້ນີ້. ກຳລັງເອົາມັນຕົ້ນໄປຂາຍເດີພີ່ນ້ອງ. ວຽກມື້ນີ້ຂອງບ່າວໂຕ ຂອງຄອບຄົວບ່າວໂຕມາງັດມັນເດີພີ່ນ້ອງ ມາງັດມັນ. ຫຼັງຈາກທີ່ວ່າປັ່ນເຂົ້າຫຍັງແລ້ວໝົດແລ້ວພີ່ນ້ອງເອີຍ ໝາກເດືອຍເຂົ້າແລ້ວໝົດແລ້ວ ກໍມາຕໍ່ທີ່ມັນ ສວນມັນຕົ້ນ ມາຂຸດມັນປີກາຍພີ່ນ້ອງ. ມັນນີ້ກໍຈະເປັນມັນປີກາຍນັ້ນເອງ ມັນປີກາຍຫັ້ນ ຂຸດບໍ່ໝົດພີ່ນ້ອງເອີຍ ກໍເລີຍປີນີ້ມາສືບຕໍ່ ມາຂຸດຕໍ່. ນີ້ຍັງໃຊ້ບໍ່ທັນໝົດເທື່ອນີ້. ມື້ນີ້ໄດ້ 50 ເປົາແລ້ວພີ່ນ້ອງ ໄດ້ 50 ກະສອບແລ້ວ. 50 ເປົານີ້ປະມານຕົ້ນແປດນີ້ແຫຼະພີ່ນ້ອງເອີຍ ປະມານຕົ້ນແປດຕົ້ນເກົ້ານີ້. ມື້ອື່ນຂຸດອີກໃຫ້ມັນໄດ້ປະມານສອງຕົ້ນ ຂຸດໃຫ້ມັນຮອດສອງຕົ້ນກ່ອນ ແລ້ວຈະຄ່ອຍເອົາລົງໄປຂາຍ. ໜ້າຈະເອົາລົດຊິງຂົນລົງໄປ ເພາະວ່າບໍ່ຮອດສາມຕົ້ນສີ່ຕົ້ນນີ້ບໍ່ພໍ ອັນລົດຫົກລໍ້ເຂົາເຈົ້າຕ່າງ ເຂົາເຈົ້າກໍເລີຍບໍ່ຂຶ້ນມາເອົາ. ປະມານ ຄັນໄດ້ສອງຕົ້ນນີ້ຊິໃຫ້ອ້າຍຂອງບ່າວໂຕຊ່ອຍຕ່າງນຳເດ້. ລົດຊິງຕ່າງພໍດີໄດ້ຕົ້ນໜຶ່ງ ຕົ້ນປາຍໄດ້ໜຶ່ງກໍໄດ້ຢູ່ພີ່ນ້ອງເອີຍ. ຕ່າງນຳ ເອົາລົດຊິງສອງຄັນຕ່າງລົງໄປເອົາ ໄດ້ສອງຕົ້ນ ແຕ່ວ່າໄດ້ເພີ່ມອີກກໍສາມຕົ້ນສີ່ຕົ້ນກໍໜ້າຈະໃຫ້ເຂົາເຈົ້າເອົາລົດຫົກລໍ້ຂຶ້ນມາຕ່າງເອົາ. ຫຼັງນັ້ນກໍຈະເປັນໄຮ່ຂອງລຸງໂລເດີພີ່ນ້ອງເອີຍ ໄຮ່ຂອງລຸງໂລ ແລ້ວກໍຫຼັງນີ້ກໍຈະເປັນຂອງລຸງຫຼາຍ ຫຼືວ່າໄຮ່ຂອງນ້ອງມັນນັ້ນເອງພີ່ນ້ອງເອີຍ. ແລ້ວກໍລົງມາຫຼັງນີ້ກໍຈະເປັນໄຮ່ຂອງຄອບຄົວບ່າວໂຕນັ້ນເອງ ເປັນອ້າຍນ້ອງກັນເຮັດຕິດກັນຢູ່ນີ້ເລີຍ. ທາງນັ້ນກໍຈະເປັນສວນງົວຂອງນ້ອງມັນເອງພີ່ນ້ອງເອີຍ ເປັນສວນງົວຂອງລຸງນັ້ນເອງ. ແລ້ວກໍຢູ່ນີ້ກໍຈະເປັນຫ້ວຍ ຫ້ວຍທີ່ລ່ອງມາຈາກທາງໂຄ້ງພຸ້ນເດີພີ່ນ້ອງເອີຍ ລ່ອງມາຈາກທາງໂຄ້ງບ້ານເຮົາເດີພຸ້ນ ລົງມາລຸ່ມນີ້ ລົງມາລຸ່ມນີ້ເລີຍ. ຂີງປີນີ້ໜ້າຈະບໍ່ໄດ້ເງິນແລ້ວພີ່ນ້ອງເອີຍ ລາຄາບໍ່ແພງເລີຍ ມີແຕ່ 4 ບາດພີ່ນ້ອງເອີຍ 4 ບາດ ຖ້າໄດ້ເປັນເງິນລາວກໍໄດ້ແຕ່ 2000 ປາຍ ບໍ່ໄດ້ຮອດ 3000 ຊ້ຳ. ສ່ຳກັບສາລີກໍຍັງໄດ້ຮອດ 3000 ດຽວນີ້ ປັດຈຸບັນນີ້ພີ່ນ້ອງເອີຍ ບໍ່ສ່ຳສາລີຊ້ຳເລີຍ ບໍ່ສ່ຳສາລີເລີຍ. ມັນຕົ້ນກໍເຂົາເຈົ້າຂຶ້ນມາຊື້ຢູ່ນີ້ ໄດ້ຍິນຂ່າວວ່າເຂົາເຈົ້າຈະຊື້ປະມານ 1200 ນີ້ພີ່ນ້ອງເອີຍ 1000 1200 ນີ້ປະມານນີ້ ເພາະວ່າຢູ່ໂຮງງານໜ້າຈະ 1000 ຕ່າງຮອດບ້ານພຸ້ນກໍໜ້າຈະໄດ້ຢູ່ 1400 ເພາະວ່າຢູ່ໂຮງງານພຸ້ນເຂົາເຈົ້າເອົາອັນ 1500 ແລ້ວພີ່ນ້ອງເອີຍ ເອົາ 1500 ເຂົາເຈົ້າຢູ່ບ້ານຫ້ວຍດົກ ບ້ານຫ້ວຍດົກ ຫຼືວ່າບ້ານບ່າວໂຕ ບ້ານຜາຊ້າງນັ້ນ ຂົນໄປຫາໂຮງງານເຂົາເຈົ້າເອົາ 100 ກີບ ແລ້ວກໍຢູ່ບ້ານຜາຊ້າງເຂົາເຈົ້າຂຶ້ນມາເອົາຢູ່ບ້ານຈອມດອຍຫ້ວຍເດື່ອນີ້ ເຂົາເຈົ້າເອົາ 300 ພີ່ນ້ອງເອີຍ ໂຕໜຶ່ງ ໂລໜຶ່ງເຂົາເຈົ້າເອົາ 300 ພີ່ນ້ອງເອີຍ ໂຕໜຶ່ງເຂົາເຈົ້າເອົາ 300000. ມື້ໜຶ່ງເຂົາເຈົ້າໄດ້ຕາງຮອດ 10 ຕົ້ນ ກໍໄດ້ຮອດ 3 ລ້ານເດ້ພີ່ນ້ອງເອີຍ. ເງິນນີ້ໄດ້ເງິນດີເດ້ ເຂົາເຈົ້າມີລົດຕາງ. ນີ້ກໍຈະເປັນສວນມັນຕົ້ນບ່າວໂຕນເອງ. ມັນຕົ້ນປີນີ້ກໍໃຫຍ່ງາມຢູ່ພີ່ນ້ອງເອີຍ ໃຫຍ່ງາມຢູ່. ສ່ວນຫຼາຍມັນຈະດົກໝົດ ມັນເປື່ອຍໝົດຢູ່ແຖວນັ້ນນະ ເພາະວ່າເປັນມັນປີກາຍ. ມັນກໍຖືວ່າມີອັນໃຫຍ່ຢູ່ ອັນງາມຢູ່ ບາງອັນກໍເປື່ອຍ ຕົວທີ່ມັນບໍ່ເປື່ອຍກໍພໍໄດ້ຂາຍຢູ່ພີ່ນ້ອງເອີຍ ມັນຕົ້ນປີກາຍ. ນີ້ ເຮົາເອົາໃສ່ກະສອບມາ ແລ້ວກະໃສ່ເປົາໄວ້ ແລ້ວກະເອົາອັນລຳຂອງມັນນີ້ພີ່ນ້ອງເອີຍ ນີ້ ຕັດມາປະມານນີ້ ປະມານນີ້ ແລ້ວກະເອົາມາກ່ຽວໄວ້ນີ້ ລັອກໄວ້ນີ້ເລີຍ. ເຮົາຈະບໍ່ຖ້າໃສ່ໄມ້ຕອກເລີຍ ງ່າຍດີ ເຮັດຈັ່ງຊີ້ ປະມານນີ້ເລີຍ. ເລີ່ມໜາວເລີ່ມເຢັນໄປແລ້ວພີ່ນ້ອງ. ມື້ຄືນນີ້ນອນໜາວຂະໜາດເລີຍ ຢູ່ບ້ານຈອມດອຍໄຮ່ເດືອນນີ້. ບ່າວໂຕກໍບໍ່ໄດ້ລົງໄປບ້ານຫຼາຍມື້ລະ ນອນຢູ່ໄຮ່ນີ້. ມື້ນີ້ກໍເປັນວັນທີ 30 ແລ້ວເດີພີ່ນ້ອງ. ມື້ອື່ນກໍເປັນວັນທີ 31 ລະ ມື້ອື່ນກໍເປັນທີ 31 ມື້ຮືກໍເປັນປີໃໝ່ແລ້ວເດີພີ່ນ້ອງເອີຍ. ປີໃໝ່ປີ 2026 ວັນທີ 1 ເດືອນ 1 ກັນແລ້ວ. ມື້ອື່ນຕອນແລງພີ່ນ້ອງເອີຍ ເຂົ້າດາວ ຫາເງິນໄປເຂົ້າດາວວ່າຊັ້ນພີ່ນ້ອງ ຫາເງິນໄປເຂົ້າດາວມາງັດມັນເອົາ. ແຕ່ວ່າໜ້າຈະບໍ່ໄດ້ໄປໃສຕິພີ່ນ້ອງເອີຍ ມື້ເຂົ້າດາວນີ້. ຕອນແລກວ່າຊິມາງັດມັນ ເພື່ອເອົາເງິນໄປເຂົ້າດາວພີ່ນ້ອງເອີຍ ແຕ່ວ່າຄິດໄປຄິດມາມັນກໍໜ້າຈະບໍ່ໄດ້ໄປໃສແຫຼະພີ່ນ້ອງເອີຍ. ຄິດໄປຄິດມາລະ ໜ້າຈະຢູ່ບ້ານນີ້ແຫຼະ ຢູ່ເຮືອນຢູ່ບ້ານນີ້ ນອນຢູ່ບ້ານ. ມື້ເຂົ້າດາວໜ້າຈະນອນຢູ່ບ້ານ ຕື່ນເຊົ້າມາໄປເຮັດວຽກຕໍ່ ບໍ່ໄດ້ໄປໃສດອກພີ່ນ້ອງເອີຍ ບໍ່ໄດ້ໄປຫຼິ້ນຢູ່ທາງໃດ. ດຽວຖ້າເບິ່ງພີ່ນ້ອງເອີຍ ວ່າຖ້າໄດ້ໄປຫຼິ້ນຢູ່ທາງໃດແທ້ໆແລ້ວ ດຽວບ່າວໂຕຈະຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງນຳກັນ. ຖ້າວ່າບໍ່ໄດ້ໄປຫຼິ້ນໃສ ບໍ່ເຫັນບ່າວໂຕລົງຄລິບ ກໍຄືນອນຢູ່ເຮືອນນະພີ່ນ້ອງນະ ບໍ່ໄດ້ໄປໃສ ນອນຢູ່ເຮືອນ ເອົາແຮງເພື່ອມື້ອື່ນເອົາຕໍ່ວຽກງານຂອງເຮົານັ້ນເອງ. ຍັງຫຼາຍພີ່ນ້ອງເອີຍ ວຽກງານນີ້. ສວນມັນຕົ້ນຫຼັງນີ້ແລ້ວກໍຈະໄປຕໍ່ທີ່ສວນຂີງພີ່ນ້ອງເອີຍ ສວນຂີງແລ້ວກໍໄປຕໍ່ທີ່ຖັງໄຮ່ແຫຼະພີ່ນ້ອງເອີຍ. ອອກປີໃໝ່ໄປແລ້ວກໍອີກບໍ່ຈັກເດືອນກໍຊິຖັງໄຮ່ຖັງສວນກັນແລ້ວ ແຂ້ວໄຮ່ປະໄວ້ແລ້ວກໍມາປູກຂີງຕໍ່ພີ່ນ້ອງເອີຍ. ວຽກນີ້ກໍຫຼາຍອັນຫຼາຍແນວ ແລ້ວກໍຍັງເຮັດແລ້ວສວນມັນຕົ້ນນີ້ກໍຈະໄປເຮັດຮົ້ວກ່ອນຕິພີ່ນ້ອງເອີຍ ເຮັດຮົ້ວເພື່ອປ່ອຍງົວນັ້ນເອງ. ມື້ນີ້ອີ່ພໍ່ເຂົາເຈົ້າກໍໄປແປງທາງໄປສວນເຂົ້າບ່າວໂຕ ທີ່ຕອນນັ້ນບ່າວໂຕບອກພີ່ນ້ອງໄປວ່າລົດໄປບໍ່ໄດ້ ທາງດິນມັນເຈື່ອນທັບທາງຫັ້ນ. ມື້ນີ້ເຂົາເຈົ້າກຳລັງໄປແປງ ເຂົ້າກໍຍັງບໍ່ທັນໄດ້ຂົນອອກມາເທື່ອປີນີ້. ເຂົ້າກໍປັ່ນແລ້ວປະໄວ້ໃຫ້ພຸ້ນ ບໍ່ທັນໄດ້ເອົາອອກມາເທື່ອ. ນີ້ກໍເປັນຄລິບບັນຍາກາດຍາມແລງທີ່ບ່າວໂຕນຳມາຝາກໃຫ້ພີ່ນ້ອງໄດ້ເບິ່ງນຳກັນນະພີ່ນ້ອງນະ. ດຽວບ່າວໂຕກໍຈະໄດ້ກັບບ້ານແລ້ວພີ່ນ້ອງເອີຍ. ບ່າວໂຕເຫັນບັນຍາກາດມັນດີ ບ່າວໂຕກໍເລີຍມາອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເອີຍ. ອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນ ໄດ້ເຫັນນຳກັນ. ບ່າວໂຕເຫັນວ່າວິວມັນດີແຮງພີ່ນ້ອງ ງາມແຮງນີ້ ບັນຍາກາດຍາມແລງນີ້ ທ້ອງຟ້າງາມຂະໜາດເລີຍ. ຕັດພາບມາອີກທີກໍຈະເປັນບັນຍາກາດຍາມແລງທີ່ບ້ານຈອມດອຍຫ້ວຍເດື່ອເດີພີ່ນ້ອງເອີຍ. ບັນຍາກາດທີ່ບ້ານຈອມດອຍຫ້ວຍເດື່ອນັ້ນເອງພີ່ນ້ອງ. ໂອ້ໂຫ ງາມຂະໜາດເລີຍພີ່ນ້ອງ ທ້ອງຟ້ານີ້. ເມື່ອກີ້ງາມກວ່ານີ້ພີ່ນ້ອງເອີຍ ແຕ່ວ່າດຽວນີ້ມືດໄປໜ້ອຍໜຶ່ງລະ. ຢູ່ທາງນີ້ກໍຍັງງາມຢູ່. ນີ້ ບ່າວໂຕໃສ່ຊຸດຈຸດຫ້າ ມັນກໍເລີຍບໍ່ຄ່ອຍເຫັນດີປານໃດ. ປະມານນີ້ເລີຍ ບັນຍາກາດຍາມແລງທີ່ບ້ານຈອມດອຍຫ້ວຍເດື່ອ ມໍຊິຄ່ຳແລ້ວພີ່ນ້ອງເອີຍ ເລີ່ມມືດໄປລະ. ນັ້ນນີ້ກໍຈະເປັນເຮືອນບ່າວໂຕນັ້ນເອງ. ນີ້ໝູ່ບ່າວໂຕກະໃຫຍ່ສ່ຳນີ້ແຫຼະເດີພີ່ນ້ອງນີ້ ໃຫຍ່ສ່ຳນີ້ລະ. ໝູດອງບ່າວໂຕ ໝູດອງ ນີ້ ສອງໂຕສ່ຳກັນໝົດເດ້. ຂົນມັນບໍ່ໄດ້ງາມຂະໜາດເລີຍໂຕນີ້ ໂຕນີ້ບໍ່ປານໃດ. ໂຕໜຶ່ງບໍ່ຫຼຸດ 120 ຫຼືວ່າ ໂຕໜຶ່ງບໍ່ຫຼຸດ 120 ຫຼືວ່າ 130 ແນ່ນອນພີ່ນ້ອງເອີຍ. ໂຕນີ້ມັນເຈັບຂາໜ້ອຍໜຶ່ງແຫຼະ ແຕ່ວ່າດຽວນີ້ເລີ່ມດີໄດ້ແລ້ວ. ບ່າວໂຕຍັງບໍ່ທັນໄດ້ມາລ້ຽງມາເກືອເທື່ອ ຢູ່ໄຮ່ຫາກໍມາຮອດບ້ານ. ຂອງບ່າວໂຕນີ້ ຕອນນັ້ນບ່າວໂຕບອກພີ່ນ້ອງວ່າອີກບໍ່ດົນມັນໜ້າຈະພຽງນີ້ແຫຼະ ແຕ່ວ່າດຽວນີ້ພຽງແລ້ວເດີ ພຽງນີ້ ພຽງ ປະມານຊິອອກມານີ້ລະ. ບໍ່ທັນໄດ້ແປງຄອກຫັ້ນເທື່ອ. ນີ້ ຕັນ ຕັນ ຕົວນີ້ ຕັນ ຕົວນີ້ມັນຈະຍາວກວ່າຕົວນີ້ໜ້ອຍໜຶ່ງ ຕົວນີ້ມັນຈະສັ້ນກວ່າຕົວນີ້ ແຕ່ວ່າຫ່າງກັນກໍບໍ່ຈັກໂລດອກພີ່ນ້ອງເອີຍ ຫ່າງກັນກໍບໍ່ຈັກໂລ ໜ້າຈະສ່ຳໆກັນນີ້ແຫຼະ. ບັນຍາກາດຍາມແລງທີ່ບ້ານຈອມດອຍຫ້ວຍເດື່ອນັ້ນເອງພີ່ນ້ອງນີ້. ຫຼັງຈາກທີ່ວ່າເຮົາຢູ່ໄຮ່ພຸ້ນມາກໍມາຮອດບ້ານ ປະໂຕຖ່າຍໃຫ້ພີ່ນ້ອງໄດ້ເບິ່ງອີກເທື່ອໜຶ່ງ. ນີ້ ປະໂຕຍັງບໍ່ທັນໄດ້ດັງໄຟຫຍັງເທື່ອ ມາຮອດປະໂຕກໍມາຖ່າຍຄລິບກ່ອນ ດຽວມັນຊິມືດເນາະ ເພາະວ່າປະໂຕເຫັນວິວທາງນັ້ນກໍງາມແຮງ. ເຮືອນນ້ອງຊິງຕະບໍ່ມີໃຜຢູ່ໄດ້ດົນແລ້ວພີ່ນ້ອງ ໄດ້ຫຼາຍປີແລ້ວ. ມັນກໍຈະເປັນແນວໝາກເຜັດທີ່ແມ່ປະໂຕມາຕາກໄວ້. ບັນຍາກາດຍາມແລງ ເຮືອນນ້ອງກາວຕັງ ກາວຕັງກໍບໍ່ຢູ່ບ້ານພີ່ນ້ອງເອີຍ ໄປຕັດໝາກເດືອຍຢູ່ທີ່ບ້ານຂຸນພອດ ເມືອງພຽງນັ້ນເອງ. ໄປດົນ ໄດ້ປະມານອາທິດສອງອາທິດນີ້ແຫຼະພີ່ນ້ອງເອີຍ ວ່າໄດ້ດົນແລ້ວນະ. ຕັດພາບມາອີກທີກໍເປັນເວລາ 12 ໂມງ 20 ນາທີພີ່ນ້ອງເອີຍ ເປັນບັນຍາກາດຕອນທ່ຽງ. ຫຼັງຈາກທີ່ວ່າປະໂຕພາພີ່ນ້ອງໄປເຈີກັນຢູ່ທີ່ໄຮ່ພີ່ນ້ອງເອີຍ ຢູ່ທີ່ສວນມັນຕົ້ນລະ. ດຽວນີ້ນັ້ນປະໂຕກໍກຳລັງເອົາມັນລົງໄປຂາຍນັ້ນເອງ. ເປັນບັນຍາກາດຕອນທ່ຽງກັນລະ ຍັງບໍ່ທັນໄດ້ກິນເຂົ້າທ່ຽງເທື່ອ ຫິວເຂົ້າລະພີ່ນ້ອງເອີຍ. 12 ໂມງ 1 ໂມງຫຍັງລະ ແດດກໍຮ້ອນຄັກເລີຍມື້ນີ້. ກຳລັງເອົາມັນຕົ້ນລົງໄປຂາຍເດີພີ່ນ້ອງ. ປະໂຕຕັ້ງແຕ່ 24 ເປົາ ຂຸດທັງເບິດເມື່ອວານນີ້ ລວມກັບມື້ນີ້ອີກຫົກເປົາ ໄດ້ 56. ຂອງອ້າຍ ຂອງປະໂຕ ລາວຕັ້ງ 32 ປະໂຕຕັ້ງ 24 ພີ່ນ້ອງເອີຍ. ດຽວປະໂຕປ່ຽນເລກກ່ອນ ໃສ່ເລກ 1 ໃສ່ເລກ 3 ຄ່ອຍໆໄປເອົາພີ່ນ້ອງເອີຍ ທາງມັນປ່ຽນຢູ່. ຄັນທາງລົງພູນະ ຕ້ອງໃສ່ເລກ 1 ເລກ 2 ຄ່ອຍໆລົງມາເອົາ ເພາະວ່າຢ້ານພີ່ນ້ອງເອີຍ. ລົດມັນກໍສະພາບກໍບໍ່ຄ່ອຍປານໃດລະ ໄດ້ຫຼາຍປີລະພີ່ນ້ອງເອີຍ 12 ປີລະ ຊື້ຕອນ ຈັກໜ້ອຍເຂົ້າປີ 2026 ກໍໄດ້ 12 ລະ ມື້ອື່ນ ມື້ນັ້ນເຂົ້າປີ 2026 ລະ ມື້ນີ້ກໍວັນທີ 31 ແລ້ວເດີພີ່ນ້ອງເອີຍ. ຕອນແລກນີ້ກໍຮອດມື້ເຂົ້າດາວລະ ປະໂຕໜ້າຈະບໍ່ໄດ້ໄປໃສ. ຮອດປີ 2026 ໄດ້ 12 ປີ ຊື້ປີ 2014. ຂວາງກໍລວມໆ ພີ່ນ້ອງເອີຍນີ້ ໝູນຕາມສະບາຍເລີຍນີ້ ມັນບໍ່ໄປໃສດອກພີ່ນ້ອງນີ້ ຂວາງມັນລວມແຮງ. ເພາະວ່າມັນລວມກໍໄປໄດ້ ກໍເພາະວ່າມັນເປັນລົດລອບຊ້າພີ່ນ້ອງເອີຍ ລົດໄຖລອບຊ້າ ຄັນເປັນລົດໃຫຍ່ນີ້ໄປບໍ່ໄດ້ເລີຍ. ຕັ້ງ 26 ເປົາ ທາງຫຼັງກໍປະມານນີ້ເລີຍ. ທີນີ້ໄປບ້ານກໍຍັງອີກປະມານເຄິ່ງຊົ່ວໂມງ ເພາະວ່າເອົາຕັ້ງເຄື່ອງແລ້ວຄ່ອຍໄປເອົາ. ຄັນຂີ່ລົດຈັກໄປແທ້ບໍ່ຮອດເຄິ່ງຊົ່ວໂມງ ປະມານ 10 ນາທີຮອດ. ເມື່ອວານເຮົາກໍຂຸດພີ່ນ້ອງເອີຍ ມື້ນີ້ເຮົາກໍລຸກຂຸດລົງໄປຂາຍ ເພື່ອເອົາເງິນນັ້ນເອງ. ກວ່າຊິໄດ້ມາແຕ່ລະບາດແຕ່ລະກີບນີ້ ມັນບໍ່ແມ່ນເລື່ອງງ່າຍໆເດີພີ່ນ້ອງເອີຍ ຫາເງິນຫາຄຳນີ້ ມັນລຳບາກແຮງ ກວ່າຊິໄດ້ມາແຕ່ລະພັນ ກວ່າຊິໄດ້ມາໃຊ້ ກວ່າຊິໄດ້ມາຊື້ຢູ່ຊື້ກິນເນາະພີ່ນ້ອງເນາະ. ມັນບໍ່ແມ່ນເລື່ອງງ່າຍໆເລີຍ ການຫາເງິນຫາຄຳນີ້ ມັນເມື່ອຍແຮງ ລຳບາກແຮງ. ວຽກປະໂຕມື້ນີ້ກໍຄືຂົນມັນລົງໄປຂາຍນີ້ເດ້ ມີຫຍັງແດ່ ເອົາມັນລົງໄປຂາຍ ມື້ອື່ນກໍຂຶ້ນມາໄປເອົາຫຍ້າໃຫ້ງົວ ແລ້ວກໍຈະເບິ່ງວ່າໄປວຽກຫຍັງຕໍ່. ວຽກກໍຍັງຫຼາຍສິ່ງຫຼາຍຢ່າງພີ່ນ້ອງ ທີ່ຍັງຄ້າງຄາຢູ່ໃນປີນີ້. ມື້ອື່ນມາເຂົ້າປີ 2026 ວັນທີ 1 ເດືອນ 1 ແລ້ວເດີພີ່ນ້ອງ. ມື້ນີ້ເປັນທີ 31 ເດືອນ 12. ປີ 2025 ລະ. ໂອ້ ໂອ້ ໂລກເລກ 3 ກໍຄ່ອຍເບຣກລົງໄປເອົາ. ເບຣກແມ່ນຕົວນີ້ເດີພີ່ນ້ອງ ເບຣກນີ້ ເບຣກແມ່ນຕົວນີ້ ແລ້ວກໍຄັນເລັ່ງແມ່ນຕົວນີ້. ພວກນີ້ໝູນໄດ້ຕາມສະບາຍເລີຍນີ້ພີ່ນ້ອງ ມັນວ່າໄວ້ໃສ່ ພວກມັນລວມ. ທາງກໍເລີ່ມເປັນຂີ້ຝຸ່ນແລ້ວພີ່ນ້ອງເອີຍ ເພາະເຂົາມາຊ່ວງລະດູນີ້ນີ້ເປັນຂີ້ຝຸ່ນໝົດລະ. ແຕ່ວ່າລົດດີແທ້ ເປັນຫຍັງໄງ ຢາງຍັງແຂງຕຶງນີ້ ຈັກກໍຍັງແຮງນີ້ ຕັ້ງໄດ້ຮອດ ປະມານຕົ້ນ 3 ຕົ້ນ 4 ໄດ້ຢູ່. ປະໂຕຕັ້ງມື້ນີ້ໜ້າຈະບໍ່ຮອດຕິ ເປັນຫຍັງໄງ ບໍ່ຮອດຕົ້ນນະ. ປະໂຕຕັ້ງມື້ນີ້ໜ້າຈະບໍ່ຮອດຕົ້ນມັ້ງ ເປັນຫຍັງໄງ ຕັ້ງ 24 ເປົາ. ມື້ນັ້ນອີ່ພໍ່ເຂົາເຈົ້າຕັ້ງໄປ 24 ເປົາໄດ້ 985 ໂລ. ມື້ນີ້ກໍໜ້າຈະໄດ້ປະມານ 900 ນີ້ແຫຼະ ເປັນຫຍັງໄງ ປະມານ 900 ນີ້ ປະມານນີ້. ລາຄາມັນຕົ້ນຢູ່ທາງບ້ານມາໂຕກໍຢູ່ໂຮງງານແມ່ນ 1500 ກີບ ຢູ່ບ້ານຫ້ວຍດົງນີ້ປະມານ 1400 ປະມານນີ້. ປະມານນີ້ເລີຍພີ່ນ້ອງ ບັນຍາກາດຕອນທ່ຽງນີ້ ລະຫວ່າງທາງກັບບ້ານຜາຊ້າງ ໄປຫາໄຮ່ບ້ານຈອມດອຍຫ້ວຍເດື່ອ. ທາງນີ້ກໍຊິເປັນຜາເດີພີ່ນ້ອງ ທາງນີ້ນີ້. ຖົງສີຂຽວນີ້ກໍເປັນຖົງທີ່ພະອາຈານໃຫ້ມາຕອນນັ້ນນະນີ້ພີ່ນ້ອງ ເອົາໂຕເອົາອອກມາໃສ່ໄດ້ດົນແດ່ໜຶ່ງລະ. ເລກ 3 ໜ້າຈະບໍ່ຂຶ້ນຕິ ເປັນຫຍັງໄງຜູ້ນີ້ ລອງເລກ 3 ເບິ່ງ. ເລກ 3 ບໍ່ຂຶ້ນ. ໃສ່ເລກ 2 ກ່ອນເດີແມວ. ລົດໄຖຊິງນີ້ບໍ່ໃສ່ຄາດເດີພີ່ນ້ອງເອີຍ ບໍ່ໃສ່ຄາດຄືລົດໃຫຍ່ ມີແຕ່ເບຣກ ແລ້ວກໍເຂົ້າເລກ ປະມານນີ້. ເປັນຂີ້ຝຸ່ນໝົດລະພີ່ນ້ອງ ວັນນີ້ນີ້. ດຽວເປັນຈັ່ງໃດກໍເອົາໄວ້ເຈີກັນ EP ໜ້າ ພີ່ນ້ອງເອີຍ ເອົາໄວ້ເຈີກັນມື້ໜ້າ ເບິ່ງວ່າບ່າວໂຕຈະໄດ້ໄປທາງໃດ ກໍດຽວເອົາໄວ້ເຈີກັນມື້ໜ້າເດີ ພີ່ນ້ອງເອີຍ. ສຳລັບມື້ນີ້ນະ ສະບາຍດີເດີພີ່ນ້ອງ ສະບາຍດີ ສະບາຍດີໝົດທຸກຄົນເລີຍ.